ສະບາຍດີທຸກຄົນ ມາຍ່າງຖ່າຍທຳມະຊາດໃຫ້ພີ່ນ້ອງໄດ້ເບິ່ງ. ອາກາດດີພີ່ນ້ອງເອີຍ ມາເລາະຍ່າງເບິ່ງຕົ້ນໄມ້ໃບຫຍ້າແຖວຫົນທາງ ອັນໃດມັນງາມກະຖ່າຍເອົາພີ່ນ້ອງ. ງາມບໍ່? ຄັນວ່າໄປແລ້ວກໍ ໂອ້ຍ ເຫັນອັນນັ້ນ ຕົ້ນໄມ້ໃບຫຍ້າ ບາດນີ້ກໍຄິດຮອດບ້ານພີ່ນ້ອງເອີຍ ຄິດຮອດເມືອງລາວ. ແຕ່ສະໄໝເປັນເດັກນ້ອຍກໍແບບນີ້ແຫຼະ ໄປຫາອັນນັ້ນ ໄປຫາຢູ່ຫາກິນ ເຂົ້າປ່າ ຫາໜໍ່ໄມ້ ຄວາມສຸກຫຼາຍແຫຼະແບບນັ້ນນະ ມັກທີ່ສຸດພີ່ນ້ອງເອີຍ. ວ້າ ນົກກໍຮ້ອງຈິກຈອກຈິກຈອກຢູ່ແຖວນີ້ເນາະ. ຕາເວັນກໍໃກ້ຊິຕົກດິນແລ້ວ ໃກ້ເຂົ້າ ໃກ້ເຂົ້າແລ້ວພີ່ນ້ອງ. ຍ່າງໄປຍ່າງມາກໍມາພໍ້ໝາກແອັບໂປ້ອີກແລ້ວ. ໝາກແອັບໂປ້ກໍຫຼາຍໆເດ້ ເຂົາເຈົ້າບໍ່ໄດ້ຕັດຖິ້ມໝົດ ເຂົາເອົາໄວ້ໃຫ້ຄົນເກັບກິນແຖວນີ້ແຫຼະ. ງາມພີ່ນ້ອງ ຍັງຂຽວຢູ່ ບໍ່ທັນໄດ້ໝາກໃຫຍ່ປານໃດເດ້ພີ່ນ້ອງ ບໍ່ທັນໄດ້ສຸກນີ້ນະ.